ທ່ານຜູ້ຊົມ, ປັດຈຸບັນພືດຜັກປອດສານພິດກຳລັງເປັນທີ່ນິຍົມຂອງຜູ້ບໍລິໂພກໃນສັງຄົມຢ່າງແຜ່ຫຼາຍ, ເນື່ອງຈາກຄົນເຮົາແມ່ນຫັນມາໃສ່ໃຈໃນການຮັກສາສຸຂະພາບກັນຫຼາຍຂຶ້ນ, ໂດຍເລືອກເຟ້ນແຕ່ສິ່ງທີ່ມີປະໂຫຍດ ແລະ ດີຕໍ່ສຸຂະພາບ ເພື່ອປຸງແຕ່ງເປັນອາຫານບໍລິໂພກ, ເຮັດໃຫ້ຊາວກະສິກອນໄດ້ຫັນມາປູກພືດຜັກປອດສານພິດ, ເຮັດກະສິກຳແບບສະອາດ, ແບບອິນຊີ ນັບມື້ນັບຫຼາຍຂຶ້ນ. ໃນນັ້ນ ໝາກເຂົ້າກໍເປັນພືດອີກຊະນິດໜຶ່ງທີ່ຜູ້ບໍລິໂພກກຳລັງຕ້ອງການສູງໃນປັດຈຸບັນ. ທ່ານນາງ ວັນມາລີ ພົມພັນສີ ຫົວໜ້າກຸ່ມກະສິກຳອິນຊີບ້ານຊາຍຟອງເໜືອ, ທັງເປັນຄອບຄົວຕົວແບບ ທີ່ໄດ້ນຳເອົາໝາກເຂົ້າມາທົດລອງປູກ, ເນື່ອງຈາກເຫັນໄດ້ເຖິງຄວາມຕ້ອງການຂອງຜູ້ບໍລິໂພກ ແລະ ກໍໄດ້ຮັບປະສິດທິຜົນເປັນຢ່າງດີ, ເພາະເປັນພືດທີ່ປູກງ່າຍ, ໃຊ້ເນື້ອທີ່ໜ້ອຍ, ໃຊ້ແຮງງານບໍ່ຫຼາຍ, ບົວລະບັດບໍ່ຍາກ, ລົງທຶນໜ້ອຍ ແລະ ສາມາດສ້າງລາຍຮັບທີ່ດີໃຫ້ແກ່ຄອບຄົວ. ປີໜຶ່ງສາມາດເກັບຜົນຜະລິດໄດ້ຈັກເທື່ອ? ຖືວ່າ ໂອ້ ຫຼາຍ ຫຼາຍ ເພາະວ່າເວົ້າເລື່ອງນ້ຳໜັກເນາະ ເອົາເວົ້າເລື່ອງນ້ຳໜັກ ເພາະວ່າມັນ ຄັນໜ່ວຍລະໂລມັນກະ ໂອ້ຍ ຖືວ່າ 100 ປາຍກິໂລ 100 ປາຍກິໂລຕໍ່ປີ ເກືອບ 200 ພຸ້ນແຫຼະ ເພາະວ່າມັນຈະເປັນຕະຫຼອດປີ ຫຼັງຈາກມັນເປັນໜ່ວຍແລ້ວ ມັນກະແມ່ນ ເພາະວ່າ ຄືໝາກເຂົ້ານີ້ມັນຈະອອກຕະຫຼອດ ແຕ່ວ່າມາຫຼາຍຊ່ວງລະດູຝົນນີ້ ຫຼັງຈາກເລີ່ມຕົ້ນເດືອນ 5 ມາຫາເດືອນ 6 ນີ້ ເຈົ້າ ມັນຈະໃຫ້ຜົນຜະລິດຫຼາຍ. ບົວລະບັດຮັກສາມີແຕ່ເຮົາໃສ່ຝຸ່ນ ໃສ່ຝຸ່ນອ້ອມຕົ້ນລາວ ແລ້ວກະມີແຕ່ອະນາໄມ ອະນາໄມໃບທີ່ວ່າບໍ່ໃຫ້ມັນມີນ້ຳໜັກຫຼາຍເກີນໄປ ເພາະວ່າຄັ້ງລາວຊິຮັບນ້ຳໜັກບໍ່ໄດ້. ໂຕນີ້ ຈາກເນື້ອທີ່ສວນເຮົາ ຜົນຜະລິດຢູ່ນີ້ແມ່ນ 1 ໄຮ່ ແຕ່ວ່າໂຕນີ້ຈະປະມານຢູ່ 200 ຕາແມັດ ໃຊ້ເນື້ອທີ່ໜ້ອຍ ແລ້ວກະຕົ້ນກໍບໍ່ໄດ້ປູກຫຼາຍຕົ້ນ ຈະມີພຽງແຕ່ຕົ້ນດຽວ ກະບໍ່ມີຫຍັງຍາກດອກ. ໂຕນີ້ຫັ້ນ ຖ້າແມ່ນນັ້ນແທ້ ຖ້າແມ່ນຊອກແນວພັນນັ້ນລະແມ່ນເຮົາມາຊື້ເປັນໜ່ວຍນີ້ໄປ ແລະເອົາໃນເພິ່ນນີ້ໄປກ້າ. ອ້າວ ມີໃນຢູ່ນີ້ຫຼາຍໃດ໋ ຈະໄປກ້າ ຫຼັງຈາກມັນເກີດແລ້ວເຮົາກໍໄປປູກ ຫຼັງຈາກເຮົາມີເນື້ອທີ່. ແຕ່ສຳຄັນນີ້ແມ່ນຕ້ອງໄດ້ເຮັດຄັ້ງໃຫ້ລາວ. ກ່ອນຊິປູກເຮົາກະຂຸດຂຸມ ເຮົາກະຮອງຝຸ່ນແດ່ເລັກນ້ອຍ ເພື່ອໃຫ້ລາວມີອາຫານໄດ້ກິນເນາະ. ເຮົາກໍບໍ່ໃສ່ຫຼາຍ ເພາະວ່າແນະນຳການປູກເຄື່ອງທຸກຢ່າງບໍ່ໃຫ້ໃສ່ຝຸ່ນຫຼາຍ ແລ້ວກໍບໍ່ໃຫ້ໃສ່ໃກ້ຕົ້ນ ເພາະຈະເຮັດໃຫ້ລຳຕົ້ນຫັ້ນເປື່ອຍ. ມີແຕ່ພຽງວ່າໃຫ້ລາວໄດ້ກິນອາຫານພາຍນອກ ເພາະວ່າຮາກລາວຈະຊຶມໄປເອງເດ້. ແລະມັນສຳຄັນທີສອງລະແມ່ນເຮັດຄັ້ງ ຖ້າບໍ່ມີຄັ້ງຈະບໍ່ໄດ້ໂຕນີ້. ຕ້ອງສຳຄັນສຸດແມ່ນເຮັດຄັ້ງ ແລ້ວກະບົວລະບັດໄປແຕ່ລະມື້ນີ້ແຫຼະ ເພາະວ່າເຮັດຄັ້ງແລ້ວກະຕ້ອງໃຫ້ຮັບນ້ຳໜັກລາວໄດ້. ທ່ານນາງ ວັນນາລີ ພົມພັນສີ ຍັງບອກໃຫ້ຮູ້ຕື່ມອີກວ່າ ຍ້ອນເປັນທີ່ຕ້ອງການຫຼາຍຂອງຜູ້ບໍລິໂພກ ຈຶ່ງໄດ້ຫັນເອົາໝາກເຂົ້າມາປູກຢູ່ໃນເນື້ອທີ່ສວນຂອງຕົນເອງ, ເຊິ່ງປັດຈຸບັນປູກພຽງຕົ້ນດຽວ ແຕ່ໃຫ້ຜົນຜະລິດຫຼວງຫຼາຍ. ສິ່ງສຳຄັນໃນການປູກໝາກເຂົ້ານີ້ ແມ່ນການເຮັດຄ້າງທີ່ເຂັ້ມແຂງ ເພື່ອຮັບນ້ຳໜັກຕົ້ນໝາກເຂົ້າ. ນອກຈາກປູກເພື່ອສ້າງລາຍຮັບແລ້ວ, ຍັງສ້າງສີສັນສວຍງາມ ເປັນການຕົບແຕ່ງສວນໄປໃນໂຕ, ພ້ອມທັງມີປະໂຫຍດຕໍ່ສຸຂະພາບ, ສາມາດບຳລຸງສາຍຕາ, ບຳລຸງຜິວ, ມີໂອເມກາ 3, ລົດຊາດມັນຄ້າຍຄືໝາກອາໂວຄາໂດ. ສ່ວນຜົນຜະລິດແມ່ນຈຳໜ່າຍກັບທີ່ ແລະ ສ່ວນໜຶ່ງແມ່ນນຳໄປຂາຍຢູ່ຕະຫຼາດປອດສານພິດຂອງນະຄອນຫຼວງວຽງຈັນ, ເຊິ່ງປັດຈຸບັນຜົນຜະລິດແມ່ນຍັງບໍ່ພຽງພໍກັບຄວາມຕ້ອງການຂອງຜູ້ບໍລິໂພກ ແລະ ໃນຕໍ່ໜ້າເພິ່ນຍັງຈະສືບຕໍ່ຂະຫຍາຍຄ້າງໃຫ້ກວ້າງຕື່ມອີກ ເພື່ອເພີ່ມຜົນຜະລິດໃຫ້ຫຼາຍຂຶ້ນ ທີ່ຈະສະໜອງໃຫ້ພຽງພໍກັບຄວາມຕ້ອງການຂອງສັງຄົມ, ໂດຍເພິ່ນໄດ້ນຳໃຊ້ໄມ້ຈາກໄຜ່ລ້ຽງນ້ອງທີ່ມີຢູ່ສວນມາໝູນໃຊ້ເຮັດຄ້າງ ແລະ ເຮັດຝຸ່ນໂບມເອງ. ນອກນັ້ນກໍຍັງປູກພືດຜັກອີກຫຼາຍຊະນິດຢູ່ໃນສວນພຽງ 2 ໄຮ່, ໂດຍຖືວ່ານຳໃຊ້ເນື້ອທີ່ດິນຢ່າງຄຸ້ມຄ່າ ແລະ ເປັນປະໂຫຍດ ດ້ວຍການປູກແບບປອດສານພິດ ເປັນມິດຕໍ່ສຸຂະພາບ. ຂໍຝາກຄວາມໄປຫາເນາະ ຖ້າແມ່ນຜູ້ໃດຕ້ອງການໝາກເຂົ້ານີ້ ແມ່ນຢູ່ບ້ານກຸ່ມກະສິກຳອິນຊີບ້ານໄຊຟອງເໜືອຫັ້ນ ມີຈຳນວນຫຼາຍ ແລ້ວກະຖ້າແມ່ນບໍ່ສະດວກມາ ລະແມ່ນໄປເອົາຢູ່ຕະຫຼາດປອດສານພິດ ເຈົ້າ. ວັນຈັນວັນພະຫັດຢູ່ເຈົ້າຟ້າງຸ່ມ ແລະ ວັນພຸດວັນເສົາ ຫຼືວ່າວັນອາທິດຢູ່ ວັນພຸດວັນເສົາຫັ້ນຢູ່ທາດຫຼວງ ຂ້າງເດີ່ນທາດຫຼວງ ແລະ ວັນອາທິດຢູ່ວຽງຈັນເຊັນເຕີ. ທີ່ວ່າໄປຂາຍຫັ້ນ ແມ່ນສະດວກ ຕະຫຼາດໃດກະໄປຫາໄດ້ ວ່າມີຕະຫຼອດເວລາ. ທ່ານຜູ້ຊົມ, ເວົ້າລວມແລ້ວ ການປູກໝາກເຂົ້າກໍເປັນພືດຊະນິດໜຶ່ງທີ່ໜ້າສົນໃຈ, ທັງປູກງ່າຍ, ສ້າງລາຍໄດ້ດີ, ມີປະໂຫຍດຕໍ່ສຸຂະພາບ ແລະ ຍັງເປັນທີ່ຕ້ອງການຂອງຜູ້ບໍລິໂພກໃນຕອນນີ້. ເຊິ່ງຖ້າຫາກທ່ານໃດມີຄວາມສົນໃຈ ກໍສາມາດເຂົ້າໄປຕິດຕໍ່ພົວພັນຂໍ້ມູນວິທີການປູກນຳເພິ່ນໄດ້, ທັງຍັງເປັນການປະກອບສ່ວນໄດ້ຕໍ່ແນວທາງນະໂຍບາຍຂອງພາກລັດ ເພື່ອເພີ່ມຜົນຜະລິດໃຫ້ເປັນສິນຄ້າ, ສ້າງລາຍຮັບ, ສ້າງວຽກເຮັດງານທຳ ແລະ ຂະຫຍາຍການປູກພືດຜັກປອດສານພິດໃຫ້ນັບມື້ນັບຫຼາຍຂຶ້ນ.